າບສະບາຍດີພີ່ໆນ້ອງໆເນາະ ມາພົບກັບຊ່ອງບ່າວສຸກໄທບ້ານ. ຫຼັງຈາກຫ່າງຫາຍກັນໄປດົນເນາະພີ່ນ້ອງ ກຳລັງໄດ້ມາລົງຄລິບ. ມື້ນີ້ກໍມີສົ້ມໝາກມ່ວງເໝືອນເດີມ ແຕ່ວ່າເພີ່ມເຕີມຂຶ້ນມາກໍຄືມີມະຂາມລອງນິດໜຶ່ງ ເພາະວ່າໃຫ້ອັນນັ້ນ ຫາໃຫ້ແມ່ເພິ່ນໄປອັນນັ້ນ ເພິ່ນມາ ເພິ່ນໄປຕະຫຼາດ ເພິ່ນຊື້ມາໃຫ້ 20 ບາດ ໄດ້ປະມານອັນນັ້ນ ສາມອັນ ສີ່ອັນນີ້ແຫຼະພີ່ນ້ອງເອີຍ. ມາ ມາພີ່ນ້ອງ ກິນສົ້ມໝາກມ່ວງລອບຄ່ຳ ເພາະວ່າໃຈຈະວ່າກິນຕອນຄ່ຳ ເພາະວ່າເຮັດວຽກ ເລີກວຽກແລ້ວກະອາບນ້ຳຫຍັງແຫຼະ ແລ້ວກະມາເຮັດຄລິບໃຫ້ພີ່ນ້ອງເບິ່ງ. ນີ້ແມ່ນແຈ່ວເນາະພີ່ນ້ອງ ແຈ່ວປາແດກ ປາແດກປາຫຼ້າ ອາດຈະແບບໃສ່ຫອມຫົວແດງນິດໜຶ່ງ. ມາເດີພີ່ນ້ອງເດີ ກິນສົ້ມໝາກມ່ວງນຳກັນເດີພີ່ນ້ອງ. ອາດຈະເຂີນໆກ້ອງນິດໜຶ່ງ ເພາະວ່າບໍ່ໄດ້ເຮັດຄລິບດົນລະພີ່ນ້ອງ. ມັນສົ້ມຫຼືວ່າຂ້ອຍແປງພັນມາ ມັນ ອັນນີ້ວ່າມັນຢາກແປກໆເດີພີ່ນ້ອງເດີ. ສົ້ມ ສົ້ມ ຄຳໃຫຍ່ເດ້ ສາມແຜ່ນ ພັນເອງກໍໄດ້ນີ້. ແຈ່ວນີ້ແມ່ນແມ່ລາວເຮັດໃຫ້. ເວົ້າແລ້ວກໍລືມເວົ້າເຖິງແຈ່ວ ຕອນລາວເຮັດນີ້ບໍ່ໄດ້ຊີມບໍ່ໄດ້ຫຍັງເດ້ນີ້ ມາກໍອັດຄລິບແລ້ວກໍກິນເລີຍ ຈັກແຊບບໍ່ແຊບກໍກິນເລີຍ ຈະໄປຕິເພິ່ນໄດ້ເພິ່ນຫາຍ ເວົ້າບໍ່ໄດ້. ມະຂາມ ມາໃຫ້ພີ່ໆນ້ອງໆເຫັນໃກ້ໆເດ້. ກິນເບິ່ງໄດ້. ສວດເດ້ພີ່ນ້ອງ ຫອມຫົວແດງມາໃສ່ໄດ້ເລີຍ. ເຂົ້າແດງບໍ່ທັນໄດ້ກິນພີ່ນ້ອງເອີຍ ມາກິນສົ້ມກ່ອນ. ມ່ວງຫຼືຫຍັງນີ້ ຫຼືວ່າຜ່ານເປືອກມັນບໍ່ອອກໄດ້ເນາະ. ຢູ່ທີ່ຄລິບໄປກໍເປັນປີ ຈັກຊິມີຄົນເບິ່ງໄດ້ບໍ່. ຫາກກໍຢາກເຮັດມາດົນແລ້ວແຫຼະ ແຕ່ວ່າຊ່ວງນັ້ນຢຸດຍ້ອນວ່າຄາວຽກ ເຮັດວຽກ ກໍໄດ້ວ່າໄດ້ຢຸດເຮັດຄລິບໄປເນາະ. ມະຂາມດອງພຽງ. ມະຂາມດອງນີ້ບໍ່ຢາກສົ້ມປານໃດພີ່ນ້ອງ. ມື້ນີ້ກິນຄົນດຽວ ເພາະວ່າສ່ວນນ້ອງເພິ່ນສອງຄົນເພິ່ນບໍ່ມາກິນນຳ. ໃຜເຂົ້າມາເບິ່ງຄັ້ງແລກກໍຝາກກົດຕິດຕາມແດ່ເດີພີ່ນ້ອງເອີຍ. ໃຜເຂົ້າມາເບິ່ງເປັນຄັ້ງແລກນະ. ສົ້ມ ມະຂາມນີ້ໃຄແດ່ ບໍ່ປານໃດ. ເດີພີ່ນ້ອງເດີ. ນ້ຳມະຂາມ. ໂອ້ຍ ເລີ່ມຮູ້ສຶກອອກຮ້ອນທ້ອງບາໆແລ້ວພີ່ນ້ອງ. ຊື້ມາແຕ່ທ່ຽວເຂົາບໍ່ໄດ້ສົ້ມເດ້ພີ່ນ້ອງ ແຕ່ວ່າທ່ຽວນີ້ອີ່ແມ່ລາວໄປຊື້ນຳໃຜ ຊື້ນຳເຈົ້າໃດເດ້ ບໍ່ສົ້ມນີ້ຈ້ະ. ຫຼືບໍ່ຕ້ອງເຂົ້າຜ່ານເປືອກ ເຂົາໃສ່ນ້ຳບໍ່ ຫຼືຈັ່ງໃດ ທັງສົ້ມທັງເຜັດ. ເຂົ້າເດີພີ່ນ້ອງເດີ. ຕ້ອງຂໍໂທດກ່ອນ ເຜັດແຮງນະ ບໍ່ໄຫວ ສົ້ມຫຼາຍ. ເອົາໄວ້ເຈີກັນຄລິບໜ້າເດີພີ່ນ້ອງ. ສ່ວນຄລິບນີ້ຕ້ອງຂໍກ່າວຄຳວ່າ ສະບາຍດີ ຂອບໃຈຫຼາຍ.